ບູນເນາະ ເພື່ອເປັນແນວທາງໃຫ້ຜູ້ໃດທີ່ມີແຜນຄິດຢາກມາທ່ຽວຕ່າງແຂວງ ຫຼືວ່າທ່ຽວແຂວງໄຊສົມບູນເນາະ ທີ່ບໍ່ຮູ້ວ່າຈະໄປທ່ຽວບ່ອນໃດແດ່ ໃຫ້ເບິ່ງຄລິບນີ້ເນາະ. ມາຖາມພໍ່ລາວໄດ້ເດີ ລາວໃຫ້ຄຳປຶກສາໄດ້. ພໍ່ລາວໃຈດີ ຫ້ອງພັກຂຶ້ນມາໃໝ່ ຜູ້ໃດທີ່ມາແຕ່ຕ່າງປະເທດ ຫຼືວ່າພັກໄດ້ ນີ້ ຫ້ອງຈະເປັນແນວນີ້ເລີຍ ຫຼັງຄາສີໄມ້ດຳໆ ແຕ່ກໍຍັງງາມຄືເກົ່າເດີ ສຳລັບຜູ້ໃດທີ່ຢາກມາທ່ຽວຊົມ ຫຼືວ່າຢາກມາພັກ ເດີນມາທ່ຽວຊົມໄດ້. ຈຸດໃໝ່ໆ ຈຸດຍາມໃໝ່ໆ ຍັງງາມບໍ່ປ່ຽນ. ສະບາຍດີທຸກຄົນ ຕອນນີ້ເຮົາກະຮອດທາງເຂົ້າແຂວງໄຊສົມບູນແລ້ວເນາະ. ວັນນີ້ຈະພາເຂົ້າໄປເບິ່ງແຫຼ່ງທ່ອງທ່ຽວຕ່າງໆຂອງແຂວງໄຊສົມບູນ ວ່າຈະມີຈຸດໃດແດ່ເນາະ ໃຫ້ຜູ້ໃດທີ່ມີແຜນຄິດຢາກມາທ່ຽວຕ່າງແຂວງ ຫຼືວ່າທ່ຽວແຂວງໄຊສົມບູນເນາະ ທີ່ບໍ່ຮູ້ວ່າຈະໄປທ່ຽວບ່ອນໃດແດ່ ໃຫ້ເບິ່ງຄລິບນີ້ເນາະ. ດຽວຈະພາໄປເບິ່ງສະຖານທີ່ທ່ອງທ່ຽວຕ່າງໆຂອງແຂວງໄຊສົມບູນ ໃຫ້ມັນຄົບທຸກທີ່ທຸກບ່ອນເລີຍ. ທາງຫຼັງນີ້ຈະແມ່ນພູຫົວໂລ້ນເດີທຸກຄົນ ທາງຫຼັງນີ້ ອັນດຳໆນີ້ ຊ່ວງນີ້ເຂົາເຈົ້າຈູດຫຍ້າ ແລ້ວມັນຈະບໍ່ຄ່ອຍງາມປານໃດ ສີມັນຈະດຳໆ ຄືແບບເຮົາເຫັນທາງຫຼັງນີ້ແຫຼະ. ຕອນນີ້ເຮົາຢູ່ທີ່ທາງຂຶ້ນ ດຽວຈະພາຂຶ້ນໄປເບິ່ງວ່າຈະເປັນຈັ່ງໃດ. ຕ້ອງມາພູໃຫຍ່ນີ້ ຂຶ້ນມາພູໃຫຍ່ນີ້ ດຽວໆ ຂຶ້ນໄປເລາະເບິ່ງ. ເຈົ້າ ເຈົ້າ ຮູບນີ້ມັນງາມຢູ່ ແຕ່ບໍ່ທໍ່ສອງພູເດ້ ເພິ່ນກໍບອກເດ້. ທຸງນັ້ນໄດ້ເຊົ່າເອົາບໍ່? ເຊົ່າ ແຕ່ວ່າຢາກໄດ້ຫວາ ອັນໜຶ່ງ ຢືມອັນໜຶ່ງຊະ ອັນລະອັນ ແລ້ວຜູ້ໃດທີ່ຈະມາພູຫົວໂລ້ນ ແມ່ນມາຮອດທາງຂຶ້ນນີ້ຈະມີເຂົາເຈົ້າເກັບປີ້ຢູ່ນີ້ເດີທຸກຄົນ ທີ່ມາຕ້ອງໄດ້ເສຍຄ່າປີ້ຜູ້ລະ 10,000 ກ່ອນ ແລ້ວຈັ່ງຂຶ້ນໄປ. ແລ້ວເພິ່ນມີອັນເຄື່ອງດື່ມ ມີເປັນທຸງເປັນຫຍັງໃຫ້ເຊົ່າເດີທຸກຄົນ. ຖ້າຜູ້ໃດມາກໍມາຖາມເອົານຳລາວໄດ້ ລາວຈະຢູ່ນີ້ຕະຫຼອດເນາະ ພໍ ເຈົ້າວ່ານ້ອງຜູ້ເຖົ້ານີ້ວ່າໃຈດີ ໃຈດີ ມັກປາກມັກລົມຫຍັງລາວກໍບອກເລີຍ ວ່າຊັ້ນນະ. ພວກກໍເປັນກຳບອກໃຫ້ສູ່ລູກອີກເດີ. ອັນນີ້ບາງເທື່ອພວກລູກກໍຮູ້ແລ້ວ ພວກລູກກໍຮູ້ແລ້ວ ແຕ່ວ່າເປັນກຳບອກຕື່ມອີກ ຮູ້ແລ້ວກໍໃຫ້ເພີ່ມອີກ ໃນການຂັດທອງເຮົາ ເຮົາເອົາທຸງປິວໄປນີ້ກໍງາມຢູ່ ແຕ່ບໍ່ທໍ່ແນວນີ້ນະ. ເວລາເຮົາຂັດເຮົາຕ້ອງເຮັດແນວນີ້ ເອົາຂາແນວນີ້ ແນວນີ້ ງາມຫຼາຍຂະໜາດເລີຍ. ໝາຍຄວາມວ່າທຸງນີ້ຢູ່ກັບໜ້າຕາເຮົາຕະຫຼອດຊີວິດໄປ ໄດ້ນະ ພິເສດ. ໄດ້ ແລ້ວ ເຮົາເຮັດແນວນີ້ກໍບໍ່ງາມໃດ ເຮົາຕ້ອງຍົກ ຍົກ ງາມຫຼາຍຂະໜາດເລີຍ ຄືພະເອກ. ເຮີ້ຍ ສຳລັບຜູ້ໃດທີ່ແບບຢາກຮູ້ວິທີໃສ່ທຸງເນາະ ໃສ່ແບບໃດກໍມາຖາມພໍ່ລາວໄດ້ເດີ ລາວໃຫ້ຄຳປຶກສາໄດ້. ແມ່ນລະ ພໍ່ລາວໃຈດີ ລາວຍິ້ມເກັ່ງໃດ ເຈົ້າຂອງອັນພູຫົວໂລ້ນນີ້. ນີ້ລາວເກັບຄ່າປີ້ແມ່ນຫຍັງ ລາວກໍວ່າຊິເກັບແບບມາໄວ້ປູທາງປູຫຍັງ ເພື່ອໃຫ້ລົດໄປມາສະດວກ ເພື່ອນັກທ່ອງທ່ຽວມາແຕ່ຕ່າງປະເທດ ຫຼືວ່າໃນປະເທດເນາະ ມາແລ້ວຍັງເຫັນວ່າເສັ້ນທາງດີ ແບບທ່ຽວໄປທ່ຽວມາກໍສະດວກ. ອີກອັນໜຶ່ງນະ ເປັນການບອກຕື່ມ ການເຮົາຢືນຖ່າຍຮູບ ຢືນແບບນີ້ກໍງາມຢູ່ ຢືນແບບນີ້ກໍງາມຢູ່ ແມ່ນ ແຕ່ບໍ່ທໍ່ ເຮົາຄຳວ່າຢາກໃຫ້ໜ້າຕາເຮົາ ແລ້ວກໍເຮົາເປັນພະເອກແລ້ວໜຸ່ມຕະຫຼອດຊີວິດໄປ ເຮົາຕ້ອງເຮັດແນວນີ້ ເຮັດແນວນີ້. ໂອເຄ ຫຼືວ່າເບື້ອງນີ້ກໍໄດ້ ກໍຕາມ ເຮົາອ່ານແນວນີ້ ເຮັດແນວນີ້ ເບິ່ງ ເບິ່ງເລີຍ ເປັນພະເອກ ໜ້າຕາເຮົາໜຸ່ມຕະຫຼອດຊີວິດໄປ. ໂດຍ ຂອບໃຈພໍ່. ແນວນັ້ນເດີທຸກຄົນນະ ດຽວຈະ ໂດຍພໍ່ ໂດຍ ແນວນັ້ນເດີທຸກຄົນ ດຽວຈະພາຂຶ້ນໄປຊົມທາງເທິງພູຫົວໂລ້ນວ່າຈະເປັນແນວໃດ ບັນຍາກາດຊ່ວງນີ້ ຊ່ວງແດດຮ້ອນ. ໂດຍທຸກຄົນ ຕອນນີ້ເຮົາກໍຂຶ້ນມາຮອດເທິງພູຫົວໂລ້ນພີ້ແລ້ວເດີທຸກຄົນ. ສຳລັບເທິງພູຫົວໂລ້ນນີ້ ຕອນນີ້ເຂົາເຈົ້າຈະເຮັດຣີສອດ ຫ້ອງພັກຂຶ້ນມາໃໝ່. ນີ້ທຸກຄົນເຫັນຢູ່ ເຫັນບໍ່ ເຫັນອັນຫຼັງຄາສີຂຽວໆນີ້ ແມ່ນເຂົາເຈົ້າຈະເຮັດຂຶ້ນມາໃໝ່ໄດ້ປະມານເດືອນໜຶ່ງນີ້. ຄັນເຮົາມາແຕ່ຕ່າງແຂວງ ແມ່ນເຮົາຈະພັກຢູ່ນີ້ເລີຍທຸກຄົນ ພັກຢູ່ຫ້ອງພັກນີ້ ແລ້ວກໍຊົມວິວໄປນຳ. ຕື່ນມາເຊົ້າໆ ບັນຍາກາດຄ່ອນຂ້າງຈະດີເນາະຢູ່ນີ້ ຕອນເຊົ້າໆ ລົມຈະແຮງ ອາກາດຈະດີ. ຄືຜູ້ໃດທີ່ມາແຕ່ໄກກໍມາພັກຢູ່ເທິງນີ້.